ອງສາມ ວັນທີ 1 ເດືອນ 6 ປີ 2026 ພໍ່ໃຫຍ່ແກດໄດ້ມາ ປູກຢາງພາລາຢູ່ສວນບ້ານແກ້ງຍາງ. ກ່ອນເຮົາຈະປູກຢາງ ເຮົາກະ ໄດ້ແທກໄລຍະຫ່າງ ລວງກວ້າງຖັນແຖວຂອງມັນ ແລ້ວກະຂຸດຂຸມໄວ້ ຂຸດຂຸມໄວ້ແລ້ວເຮົາກະຫາຫຼັກມາ ແລ້ວກະເອົາເບ້ຍຢາງພາລາມາ. ໃນເມື່ອເອົາເບ້ຍຢາງພາລາມາແລ້ວ ບາດນີ້ເນາະ ມາກຽມແນວນີ້ ແປງຂຸມໃຫ້ໄດ້ພໍດີເນາະ ແປງຂຸມ ຂຸດຂຸມ. ຫຼັງຈາກນັ້ນເຮົາກະເອົາປຸຍຮອງພື້ນ ໃສ່ບ່ວງກາເຟໜຶ່ງ ໃສ່ຮອງພື້ນ ແລ້ວກະຄົນມັນໃຫ້ປຸຍກັບຂີ້ດິນເຂົ້າກັນ ເປັນເນື້ອດຽວກັນກ່ອນ ເພື່ອຮອງພື້ນໄວ້. ຫຼັງຈາກນັ້ນເຮົາກະເອົາເບ້ຍຢາງພາລາມາເນາະ ໂຕໃດຮາກມັນອອກຈາກ ຖົງນີ້ເຮົາກະຕັດຖິ້ມ ແລ້ວກະເອົາມີດກຣີດແນວນີ້ ໂດຍທີ່ວ່າບໍ່ໃຫ້ ເບົາມັນແຕກ ຄ່ອຍກຣີດ ກຣີດແຕ່ລຸ່ມຮອດເທິງເນາະ ຮອດກົ້ນມັນ. ຫຼັງຈາກນັ້ນລະເຮົາກະຄ່ອຍໆເນາະ ເອົາຖົງຢາງນີ້ອອກເນາະ ເອົາຖົງຢາງອອກ ແຕ່ວ່າລະມັດລະວັງບໍ່ໃຫ້ອັນເບົານີ້ມັນແຕກ ຄັນເບົາມັນແຕກແລ້ວມັນຊິມີຄວາມສ່ຽງໃນການຕາຍເນາະ. ເຮົາກໍຄ່ອຍປືດ ຄ່ອຍເອົາອອກເທື່ອລະໜ້ອຍ ປືດເອົາຖົງຢາງອອກລຽບຮ້ອຍ ເຮົາກໍປິ່ນເນາະ ປິ່ນຕາຢາງນີ້ໄປທາງຕາເວັນອອກສຽງເໜືອເນາະ ເພື່ອບໍ່ໃຫ້ມັນຕອບແດດ ແລະ ບໍ່ໃຫ້ເວລາພັດລົມພາຍຸມາ ພັດແຮງ ແລ້ວກໍເອົາຫຼັກນີ້ລົງ ແລ້ວກໍຖົມໄວ້ເນາະ. ເວລາ ຝົນຕົກມາມັນກໍຊິໄດ້ກິນປຸຍ ກິນນ້ຳເນາະ ໃສ່ ແຕ່ສຳລັບວັນທີ 1 ເດືອນ 6 ປີນີ້ເລີຍ ມັນມີແດດຫຼາຍ ພໍ່ໃຫຍ່ແກດເລີຍໄດ້ເອົາຄັນຮົ່ມມາມັດໃສ່ແອວ DIY ຄັນຮົ່ມມາມັດໃສ່ແອວເນາະ ເພື່ອບໍ່ໃຫ້ມັນແດດເນາະ ເພື່ອແດດ ໃສ່ທັງໝວກ ໃສ່ທັງຄັນຮົ່ມ. ຫຼັງຈາກນັ້ນແລ້ວເຮົາກະເອົາມາມັດໃສ່ຫຼັກນີ້ໄວ້ ເພື່ອໃຫ້ຕົ້ນຢາງ ມັນບໍ່ໃຫ້ມັນຕີງ ໃຫ້ມັນຊື່ ບໍ່ໃຫ້ມັນໂອດເອນ ຢ້ານມັນຕາຍ ຄັນມັນຕີງ. ຖືວ່າເປັນອັນສຳເລັດ ວັນທີ 1 ເດືອນ 6 ປູກສຳເລັດໄປ 60 ເບ້ຍ.